ສະບາຍດີທ່ານຜູ້ຊົມ, ເຮົາຖ່າຍກັງຫັນລົມໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເດີນີ້ເດີ. ເພາະວ່າຢູ່ແຖວເຈີຍພູນີ້ເນາະ ກໍມີກັງຫັນລົມ ກໍເລີຍຖ່າຍກັງຫັນລົມໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າເປັນແນວໃດ ກໍເບິ່ງນຳກັນເດີທ່ານຜູ້ຊົມ. ຄວາມສວຍສົດງົດງາມຂອງກັງຫັນລົມຢູ່ແຖວເຈີຍພູນີ້ນະ, ແຖວເຈີຍພູແຈ່ຜານີ້ ຖ່າຍບັນຍາກາດໃຫ້ເບິ່ງໃຫ້ຊົມນຳກັນ ວ່າຄວາມສວຍສົດງົດງາມຂອງກັງຫັນລົມ ເຂົາຕັ້ງຢູ່ເທິງພູພຸ້ນ. ບັນຍາກາດກໍດີດີ, ຫຼຽວໄປກໍມີກັງຫັນລົມພ້ອມ ແລ້ວກໍເປັນບ່ອນເບິ່ງຊົມເນາະ, ເປັນບ່ອນເບິ່ງບ່ອນຊົມໄດ້ນີ້. ເຫັນບໍ່ທ່ານຜູ້ຊົມ ກັງຫັນລົມ? ອັນນີ້ຄືຢູ່ທົ່ງແປ້ເນາະ ເມືອງຄຳເກີດເດີທ່ານຜູ້ຊົມ. ກັງຫັນລົມນີ້ຕິດກັບລາວບາວເລີຍ. ຖ້າວ່າຜູ້ໃດຢາກມາທ່ຽວມາຊົມກໍມາທ່ຽວໄດ້ນີ້ ກັງຫັນລົມນີ້ ມາເບິ່ງມາຊົມໄດ້. ເຂົາຊິຕັ້ງເນາະ ຕັ້ງໄປຕາມຊາຍພູພຸ້ນ ຢູ່ພຸ້ນກໍມີ ຂາວໆນະ ແມ່ນແລ້ວ. ເຂົາຕັ້ງໄດ້ແລ້ວ 130 ເນາະ, ແຕ່ເຂົາຊິຕັ້ງໃຫ້ຮອດ 1000 ປີນີ້ນະ. ເຂົາຊິຕັ້ງໃຫ້ຮອດ 1000 ຕົ້ນ ຕົ້ນກັງຫັນລົມນີ້ ແລະວິວກໍດີພ້ອມ ມາທ່ຽວມາຊົມໄດ້. ບັນຍາກາດດີແບບນີ້ ມາທ່ຽວມາຊົມໄດ້ທ່ານຜູ້ຊົມ. ບັນຍາກາດແບບນີ້ ໂອ້ຍ ຫາຊົມໄດ້ຍາກທ່ານຜູ້ຊົມ, ມາຊົມເດີ. ເປັນໂອກາດດີເດ້ ທີ່ຈະໄດ້ມາທ່ຽວມາຊົມນະ, ເພາະວ່າຫາໂອກາດຍາກ. ບັນຍາກາດດີໆແບບນີ້ ເຮົາມີໂອກາດແລ້ວ ເຮົາກໍມາທ່ຽວມາຊົມໃຫ້ໄດ້. ບັນຍາກາດກໍ ໂອ້ຍ ຍາມເຊົ້ານີ້ 8 ອົງສາ 9 ອົງສານະ ນະປັດຈຸບັນນີ້ນະ, ແຕ່ໂອກາດນັ້ນຕ່ຳກວ່ານັ້ນກໍມີ. ເຂົາເວົ້າວ່າ 4 ອົງສາ 3 ອົງສາ 2 ອົງສາ, ຕ່ຳສຸດນັ້ນກໍປະມານ 1-2 ອົງສາ. ອາກາດໃນຍາມເຊົ້າໆ ໃຫ້ທ່ານຜູ້ຊົມມາພົບເບິ່ງ ມາພົບພໍ້ອາກາດເນາະ, ອາກາດວ່າດີສ່ຳໃດເນາະ. ອາກາດໃນຍາມເຊົ້າໆ ບາງຄັ້ງກໍຕິດລົບພຸ້ນແຫຼະ ເຂົາເວົ້ານະ, ຕິດລົບ 4 ອົງສາ ຕິດລົບ 5 ອົງສາໃນຍາມເຊົ້າໆ. ສົມກັບຄຳວ່າຖິ່ນໜາວເນາະ, ຫຼັກຊາວຖິ່ນໜາວ. ກໍໜາວສົມຊື່ດີເດ້. ຢູ່ແຂວງອື່ນນີ້ຮ້ອນ ແຕ່ມາຮອດພີ້ນີ້ ກຶບເຂົ້າໄປນີ້ ຕາເວັນນີ້ 8 ໂມງ ຫາກໍເຫັນໜ້ອຍໜຶ່ງ 8 ໂມງ. ບັນຍາກາດນີ້ສົມຄຳລ່ຳລືທ່ານຜູ້ຊົມ, ມາທ່ຽວມາຊົມໄດ້ເດີ. ເຮືອນຊານບ້ານແປນຢູ່ແຖວຫຸບເຂົາແດ່, ສ່ວນຫຼາຍຢູ່ເທິງພູກໍແມ່ນພີ່ນ້ອງເຜົ່າລາວສູງ, ເຮືອນຢູ່ເທິງພູ. ເຮືອນເຂົາຢູ່ເທິງພູເດ້ ສະບາຍໜ້ອຍໜຶ່ງ, ເຫັນວິວກ່ອນໝູ່, ຕື່ນມາຍາມເຊົ້າເຫັນວິວກ່ອນໝູ່. ນີ້ບັນຍາກາດ ບັນຍາກາດຊາຍທາງ ເຂົາຫົດທາງກີ້ນີ້ ນ້ຳເຕັມແຫວນ ຫົດທາງ. ນີ້ລະບັນຍາກາດກໍດີໆທ່ານຜູ້ຊົມເອີຍ, ຫາໂອກາດຫາເວລາມາທ່ຽວມາຊົມໃຫ້ໄດ້. ບັນຍາກາດແບບນີ້ຫາຊົມໄດ້ຍາກແທ້ໆໄດ໋. ມີໂອກາດລະພາລູກພາຫຼານມາ ໄປທ່ຽວຫວຽດນາມເລີຍກໍໄດ້, ໄປທ່ຽວນະຄອນຫຼວງຮ່າໂນ້ຍກໍໄດ້, ເຂົ້າໄປທາງນີ້ ເຂົ້າທາງດ່ານນ້ຳພາວສາກົນນີ້ນະທ່ານຜູ້ຊົມ. ມາທ່ຽວມາຊົມໃຫ້ໄດ້ເດີ ໂອກາດດີ. ອັນນີ້ກໍຂົວຈົມ ທ່ານຜູ້ຊົມ ມາທ່ຽວມາຊົມໃຫ້ໄດ້. ມີໂອກາດລະຕ້ອງສະຫຼະເວລາມາ ໃຫ້ລູກຫຼານມາເບິ່ງກັງຫັນລົມ. ກັງຫັນລົມເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ ຖ່າຍເບິ່ງໜ້ອຍໜຶ່ງ. ອັນນີ້ຄືກັງຫັນລົມຢູ່ດ່ານສາກົນລາວຫວຽດນາມ, ດ່ານສາກົນນ້ຳພາວເດີທ່ານຜູ້ຊົມເດີ ນີ້ເດີ. ນີ້ ອັນນີ້ກໍກັງຫັນລົມຢູ່ເທິງພູ, ເຂົາກຳລັງຕິດຕັ້ງໃໝ່ເພີ່ມເນາະ, ຕິດຕັ້ງໄດ້ແລ້ວ 130 ແຕ່ເຂົາຊິຕິດຕັ້ງທົ່ວສາຍພູເລີຍ. ແຕ່ນ້ອຍພຸ້ນ ໄປແຕ່ນ້ອຍ. ນີ້ເນາະ ນີ້ຖ່າຍບັນຍາກາດກັງຫັນໃຫ້ເບິ່ງເດີນີ້. ອັນນີ້ກຳລັງໝູນນີ້ ກັງຫັນກຳລັງໝູນ. ແຕ່ນ້ອຍພຸ້ນໄດ້ ຢ່າໄປນະ. ໂອ້ຍ 20 ກວ່າປີແລ້ວນະ. ກຳລັງໝູນ ແມ່ນ ກຳລັງໝູນນີ້ ນີ້ນະ ເຮົາ ໄປທາງພຸ້ນອອກມາພີ້ເລີຍ. ແລ້ວໃຫ້ເຂົາຍັງອອກມານະ. ກໍໄດ້ຢູ່ ກໍໄດ້ຢູ່ ແຄ່ນອນໄປອີກຄືນ. ນີ້ເຮົາເບິ່ງບັນຍາກາດ ມື້ເຊົ້າຍັງເມືອແຕ່ເຊົ້າ. ນີ້ແຫຼະບັນຍາກາດ. ນີ້ ບັນຍາກາດນີ້ເດີ ໄປນອນຢູ່ບ້ານພຸ້ນລະ ຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ເບິ່ງທາງພຸ້ນລະ ເມືອຊຳນີ້ ຊ່ອງຢູທູບ ຈັກໂມງຈັ່ງຮອດ? ໂອ້ 8 ໂມງ 8 ໂມງ 9 ໂມງຊະ ໂອ້ ໄວຢູ່ເດ້ເນາະ ເອີ ໄວ 8 ໂມງ ທາງມັນຍາກແຖວນີ້ນະ ແຖວນາກາຍ ນາກາຍ ນາກາຍເນາະ ມັນຂຶ້ນພູລົງພູບັດນີ້ ຍາກ ນີ້ບັນຍາກາດ ໂອ້ ນີ້ບັນຍາກາດ ນີ້ເປັນຊັ້ນເປັນຊັ້ນຢູ່ເລີຍ ເມືອແລ້ວກໍມານອນຢູ່ພຸ້ນ ເຂົາຈັ່ງເຂົ້າຖ້ຳເຊື່ອມ ຕື່ນມາຈັ່ງເມືອຕໍ່ ນອນຢູ່ນາກາຍ ເປັນຊັ້ນເປັນຊັ້ນຢູ່ ນອນຢູ່ນາກາຍ ວິວຄັກໆແລ້ວເນາະ ໂອ້ ໄດ້ດອກ ນອນກໍບໍ່ຍາກ ນີ້ ໂອ້ຍ ຄືຊິນອນນາກາຍ ນອນຢູ່ພີ້ຊະ ນອນຢ້ຽມຂ້ອຍຊະ ອຸ່ນເຮືອນເຂົາ ຄືນໜຶ່ງອີກຫັ້ນນະ ບໍ່ໄດ້ໃສ່ແຂນມາ ຄູບາ ຮະ? ໃສ່ແຂນບໍ່ໄດ້ມາຫວາ? ມາຢູ່ ເຈົ້າຈະມັດໃຫ້ ເພິ່ນລືມມັດໃສ່ຢູ່ເຮືອນຫັ້ນເນາະ ມັດແລ້ວຫວາ? ຍັງລະ ບໍ່ໄດ້ມັດ ເອີ ອັນລຸ້ນມີຫຍັນນັ້ນມີບໍ່? ລຸ້ນມີຫຍັນຫວາ? ມັດເອົາ ຍັງມີຢູ່ ເອີ ມີຢູ່ ເຮົາກໍໃສ່ເອົາແລ້ວກໍມັດ ນີ້ບັນຍາກາດ ເຂົາເຮັດໄປສັ່ງໄວ້ຫວາ? ໃຊ່ ເຄີຍມາບໍ່ແຖວນີ້ນ້ອຍ? ເຄີຍມາຮອດພີ້ບໍ່? ຢູ່ນີ້ຫັ້ນບ້ານເກົ່າເດ້ ຢູ່ນີ້ນະ ເຂົາຍ້າຍລົງລຸ່ມພຸ້ນນະ ຕອນຍັງນ້ອຍນະມາຢູ່ນີ້ ຢູ່ບ່ອນນີ້ ບ່ອນເຂົາຂຸດດິນຊາຍນີ້ນະ ຢູ່ນີ້ຢູ່ບ້ານນາເກຍຕົງນີ້ນະ ບໍ່ ບ້ານ 52 ຫຍັງເຂົາວ່າ ບ້ານຫຍັງເກາະ ອ້າຍ ເກຍໂອໂຕ້ນີ້ຂັບງ່າຍເນາະ ບໍ່ເມື່ອຍ ເອີ ມັນບໍ່ເມື່ອຍ ເຮົາ ເຂົ້າໃນເມືອງ ເຮົາບໍ່ໄດ້ຢຽບຄາດຢຽບອັນນັ້ນນຳ ບ້ານຂອງອັນນັ້ນ ກອງແພງຫັ້ນເດ້ ເນາະ ກອງແພງນັ້ນ ລູກຂອງລຸງລ້ອມຫັ້ນນະ ຢູ່ພີ້ວ່າ ກໍຢູ່ນີ້ແຫຼະນີ້ ຄັນເຮົາ ແຕ່ກ່ອນນະ ເອົາເກຍກະປຸກຫັ້ນ ມັນເມື່ອຍ ຢຽບຄາດຢຽບອັນນັ້ນ ນີ້ ມັນເຂົ້າເລກ ມັນເຂົ້າເລກໄປແຕ່ລະເທື່ອ ແຕ່ລະເທື່ອເດ້ ອັນນີ້ກໍ ມັນກໍບໍ່ເປືອງເລື່ອງດຽວກັນໄດ໋ເນາະ ແມ່ນ ຕົວນັ້ນປະຢັດກວ່າໜ້ອຍໜຶ່ງ ໃຊ້ນ້ຳມັນ ໝໍນັ້ນປະຢັດກວ່າໝໍນີ້ເນາະ ກັນຫັນລົມຢູ່ເທິງ ເອົານີ້ມານີ້ ກັນຫັນລົມຢູ່ເທິງພູນີ້ ນີ້ ຖ່າຍແລ້ວແມ່ ເອີ ຖ່າຍແລ້ວນີ້ ຢູ່ນີ້ນີ້ ເອີ ໄລຟ໌ສົດ ຖ່າຍເອົາ ເປັນບັນຄລິບໃຫ້ເບິ່ງແລ້ວນີ້ ນີ້ ກັນຫັນລົມນີ້ກຳລັງໝູນນີ້ ກໍແຕ່ວ່າບໍ່ໄດ້ຂຶ້ນ ກັນຫັນລົມ ໃນຫຼັກມັນ ໂອ້ຍ ພໍດີປິວເລີຍລະ ເຂົາບໍ່ໃຫ້ຖ່າຍໃນຫຼັກມັນນະ ຂຶ້ນໄປຫຼັກ ບໍ່ໄດ້ລົມໄດ້ແລ້ງໄປຫຍັງດອກ ຂົວນ້ຳ ນ້ຳ ຂຶ້ນໄປມັນກໍບໍ່ ນ້ຳຫາງນ້ອຍ ຊິແລ້ງດອກ ອັນນີ້ຂອງແນວໃບພັດ ຂົວນ້ຳຫາງນ້ອຍເດີນີ້ ໃຫ້ອັນລອບມັນປິ່ນຊື່ໆ ແປວ່າລອບໜຶ່ງຂອງໃບພັດນີ້ມັນຊິຕົກຢູ່ 3000 ຫຼືວ່າ 4000 ລອບຕໍ່ອັນນັ້ນພຸ້ນໃດ໋ ນີ້ແຫຼະ ຮອບໜຶ່ງ ນີ້ລະບັນຍາກາດ ມັນຈະເປັນໄຟຟ້າໄດ້ໃດ໋ ໂອ້ ກໍແນວມັນແຫຼະ ໂອ້ ນີ້ມັນໜ້ອຍປານໃດໃດ ນະ ລອບໜຶ່ງຂອງກັງຫັນນີ້ມັນຊິເປັນ 4000 ຮອບຂອງໂຕມັນນັ້ນປັ່ນໄຟ ໂອ້ຍ ແນ່ນອນແລ້ວໂຕນັ້ນນະ ຢູ່ນີ້ໃຫ້ເບິ່ງຢູ່ເທິງພູເຂົາຕັ້ງນະ ຕັ້ງຢູ່ຈອມເລີຍເຂົາເຮັດ ຂອງເຂົາມັນມີຈັດແຂ້ວ ແຂ້ວມັນອັນນັ້ນ ອັນສະເພາະ ທົດມັນທົດ ເບິ່ງກໍ ແຂ້ວຢູ່ເທິງຫັ້ນໂລດ ເຂົາມີຄວາມສາມາດຂຶ້ນຈອມພູ ຂຶ້ນໄປຕັ້ງ ໄລ່ແລ່ນຂຶ້ນຕາມເສັ້ນທາງເທິງພູເລີຍ ເອົາຂຶ້ນໄປຕັ້ງຈຶກຢູ່ຈອມພູພຸ້ນ ໃກ້ປານໃດນີ້ ຮອດນະ ໄກ ກັນຫັນລົມ ຮອດຈະໄດ້ຍັງ 5-6 ກິໂລໜຶ່ງນະ ນີ້ ຢູ່ແຕ່ບ້ານຂອງແປນມາ 14 ກິໂລ ນີ້ ເອີ ເຮືອນຄົນບໍ່ມີແທ້ ກັນຫັນລົມນະ ບໍ່ມີ ຈະຍ້າຍໄປໝົດແລ້ວເດ້ ເຂົາຍ້າຍເດ້ ໂອ້ ສູງອີ່ຫຼີນີ້ ສູງ ນີ້ເດ້ ຂອງຫວຽດ ເອີ ຮ້ານອາຫານ ຮ້ານເຫຼົ້າ ຮ້ານດື່ມ ອັນນີ້ ປໍໂຕ ນີ້ແປນໆເລີຍນີ້ ເຫັນບໍ່ ໃກ້ໆເລີຍນີ້ ກັນຫັນລົມນີ້ໃກ້ໆເລີຍນີ້ ໃຫຍ່ກໍໃຫຍ່ນີ້ ອັນນີ້ເປັນແຖວເປັນແຖວໄປເນາະ ເສົາໄຟຟ້າຍັງນ້ອຍກວ່າອີກ ຄວາມໃຫຍ່ຂອງມັນ ໂອ້ ກັນຫັນລົມ ກຳລັງເມືອ ກັນຫັນລົມ ກັນຫັນລົມ ກຳລັງອອກຈາກຊາຍແດນ ຖ່າຍກັນຫັນລົມ ເອີ ນີ້ ບັນຍາກາດສາຍທາງນີ້ ພູຜາປ່າດົງສຸດສາຍທາງເລີຍນີ້ ໂອ້ ພູນີ້ໂລ້ນເລີຍ ພູນີ້ເນາະ ໂລ້ນຈົນ ເອີ ບັນຍາກາດ ເຂົາ ເປັນບໍລິສັດຫຍັງວະ ເຂົາເອົາຂຶ້ນເທິງພູເລີຍໄດ໋ ໃບພັດນີ້ ເຂົາບໍ່ໄດ້ລົງລຸ່ມນີ້ໄດ໋ ຄັນລົງລຸ່ມນີ້ມັນດັດດະເສົາໄຟນີ້ ໂອ້ ເຂົາເຮັດຫົນທາງຂຶ້ນຈອມພູໄປເລື້ອຍໆ ໄຕ່ໄປເລື້ອຍໆ ຕາມສາຍພູເລີຍ ຕາມເທິງພູ ເອີ ມັນຈັ່ງໄດ້ນີ້ນະ. ອັນນີ້ມັນບໍ່ວິດເນາະ ຄັນມາທະນູ. ອັນນີ້ກໍແມ່ນຫຍັງເກາະ ເຮືອນພັກເຂົາຕົວນີ້. ນີ້ນະ ພາສີການຄ້າ. ໂອ້ ແບບວ່າດຽວນະ ເຄື່ອງມານະ ເຂົາມາຢູ່ນີ້. ໂອ້ ພາສີ ເຄື່ອງເຫຼົ່ານີ້ເນາະ. ພາສີດ່ານແລ້ວນີ້ເນາະ. ດ່ານສາກົນນ້ຳພາວ ດ່ານສາກົນນ້ຳພາວນີ້ ທາງພາສີ. ບັນຍາກາດນີ້ ທາງໃຫຍ່ກໍ ອໍ ກຶກໆໆໆ ຕົກຫຼຸມ. ເອົ້າ ເຂົາເຮັດບໍ່ໃຫ້ລົດມາແຮງ. ແຕ່ເຮົາວ່າມາແຮງ ຕ້ານຄື້ນ. ເອົາ ມາແຮງກໍຕຶດໆໆເລີຍ ຕຶດໆໆເລີຍ. ໂອ້ ເຂົາໃຫ້ເຮົາຂຶ້ນ ເຈາະຂຶ້ນເບື້ອງພຸ້ນແຫຼະ ໄຕ່ພູມາເລີຍ ແລ້ວລົງພູ. ຂຶ້ນມາທາງໜ້າເຮືອນເຂົາລະໃຫ້ມາ. ເຂົາບໍ່ຈັ່ງພີ້ລະ ມັນເຂົາບໍ່ຢາກໃຫ້ໄປນະ ເພາະວ່າລົດມັນລົງມາເດ້ ມັນຊວນກັບລົດໃຫຍ່. ມັນຊວນກັບລົດໃຫຍ່ ມັນຊວນກັບລົດບັນທຸກ. ປານເກມເນາະ ອັນນີ້ແຫຼະປານເກມ ລົດນີ້ເຕັມທາງ. ທາງ ທາງເດີ ລົດມາແລ້ວບໍ່ໂລະ. ເຂົາຊິໄປໄດ້ຈັ່ງໃດເນາະ? ບອກໃຫ້ເບິ່ງ ເອົາ ລົດຈັກມັນຊິງ່າຍກວ່າໜ້ອຍໜຶ່ງ. ອັນນີ້ເຂົາບໍ່ກ້າມາແລ້ວ ລົດໃຫຍ່ກໍລຽນໆກັນແບບນີ້ ນອກຈາກຄົນຊິນເຄີຍລຽນ ຄ່ອຍໄປ ຄ່ອຍແອບໆໄປນະ ລົດບໍ່ທັນທາງໜ້າກະ ໂອ້ ລົດເຂົານະ. ເດ້ ລົດມັນຕອດໆເຂົ້າໄປເນາະ ເຈົ້າພໍຫຍັງ ມັນຊ້າຫຍັງມານີ້ ເບິ່ງມໍເຕີໄບ ປາໂຕນີ້ ທີ່ເຮົາເຫັນລົດຫຼາຍໆຢູ່ນີ້ທ່ານຜູ້ຊົມ ອັນນີ້ຄືລົດຄົນຫວຽດນາມທ່ານຜູ້ຊົມ ມັນກຳລັງເຂົ້າດ່ານ ດ່ານສາກົນນ້ຳພາວ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນະ ບ່ອນຢູ່ດ່ານນ້ຳພາວ ໃຫ້ມາເບິ່ງນຳກັນ. ໃຫ້ເບິ່ງໃນບັນຍາກາດແຄມຂ້າງທາງ ຊາຍແດນນ້ຳພາວ ຊາຍແດນສາກົນນ້ຳພາວ ນີ້ ຜູ້ໃດຢາກມາເບິ່ງກະເບິ່ງ. ເປັນຫວຽດແມ່ນບໍ່? ໂອ້ຍ ແມ່ນບໍ່? ແມ່ນແລ້ວ ນີ້ແຫຼະ ຫົນທາງກັບຖະໜົນຫົນທາງ ນີ້. ນີ້ ໄປຈອດ ເຂົາຈອດ ປົກກະຕິເຂົ້າໃສກໍ ເຂົ້າກໍໄດ້ ນີ້ ບັນຍາກາດນີ້ ດ່ານລາວຢູ່ທີ່ນີ້ກໍ ດ່ານລາວນີ້ ຝັ່ງ ຂຶ້ນໄປຂ້າມຝັ່ງພຸ້ນເນາະ ເຫັນໄດ້ທຸງນະ ທຸງລາວ ດ່ານສາກົນນ້ຳພາວ ດ່ານສາກົນນ້ຳພາວເດີນີ້ເດີ ນີ້ ອັນນີ້ຄືຊາຍແດນນ້ຳພາວ ດ່ານສາກົນນ້ຳພາວເດີນີ້ ນີ້ ຊົງຊິເປັນແນວນີ້ນີ້ ລັກສະນະ ນີ້ ລັກສະນະຊົງຂອງນ້ຳພາວ ອັນນີ້ຄືດ່ານສາກົນນ້ຳພາວ ນີ້ທ່ານຜູ້ຊົມ ດ່ານສາກົນນ້ຳພາວເດີນີ້ເດີ ນີ້ດ່ານສາກົນນ້ຳພາວ ນີ້ບັນຍາກາດກໍມອມ ດ່ານສາກົນນ້ຳພາວນີ້ ດ່ານສາກົນນ້ຳພາວທ່ານຜູ້ຊົມ ອັນນີ້ຄືຢູ່ດ່ານສາກົນນ້ຳພາວເດີທ່ານຜູ້ຊົມ ນີ້ເຮົາເຂົ້າມາທາງໃນນີ້ແຫຼະ ນີ້ບັນຍາກາດ ອ້ອມໆຢູ່ນີ້ ບັນຍາກາດ. ສະບາຍດີທ່ານຜູ້ຊົມ ເຮົາຢູ່ຊາຍແດນຫວຽດນາມໃນປັດຈຸບັນນີ້ ຢູ່ທາງຫຼັງກໍຄື ຢູ່ທາງຫຼັງກໍຊາຍແດນເນາະ ເຂົ້າມາແລ້ວນີ້ ຊາຍແດນສາກົນນ້ຳພາວ ເລາະບັນຍາກາດອ້ອມໆ ວ່າບັນຍາກາດເປັນແນວໃດ ເຮົາກໍຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເປັນຈຸດເປັນຈຸດໄປ ວ່າບັນຍາກາດມັນດີສ່ຳໃດຫັ້ນນະ. ອັນນີ້ເຮົາຖ່າຍໃຫ້ເບິ່ງເລີຍນີ້ ເຮົາຍ່າງມາເລີຍ ເຮົາຈະຖ່າຍໃຫ້ເບິ່ງ ນີ້ບັນຍາກາດຂອງພູຜາປ່າດົງ ບັນຍາກາດນີ້ດີ ດີໄດ໋ ຫຼຽວໄປທາງໃດກໍສະບາຍຫູສະບາຍຕາ. ນີ້ບັນຍາກາດນະ ທາງຫຼັງ ເບິ່ງເອົາທາງຫຼັງ ດ່ານສາກົນ. ເຮົາຈະແພນແຕ່ລະຈຸດ ແຕ່ລະຈຸດໃຫ້ເບິ່ງ. ອັນນີ້ຄືຢູ່ດ່ານເນາະ ແຕ່ລະຈຸດ ແຕ່ລະຈຸດຄືຄວາມສວຍງາມນີ້. ເລາະຖ່າຍເນາະ ບັນຍາກາດອ້ອມໆ ເລາະຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງ. ອັນນີ້ຄືຊາຍແດນນ້ຳພາວ ເມືອງຄຳເກີດ. ນີ້ບັນຍາກາດ ລົດສັນຈອນໄປມາກໍຫຼາຍໆ. ເຮົາຖ່າຍບັນຍາກາດສວຍສົດງົດງາມ ເອົາໄວ້ເບິ່ງໄວ້ຊົມ ໃຫ້ທ່ານຜູ້ຊົມເບິ່ງນຳ. ລົດນີ້ ລົດຫວຽດນາມນີ້ເນາະ ມາແຕ່ຊາຍແດນ ທ່ຽວເຂົ້າທ່ຽວອອກເດ້ ວຸ່ນວັ່ນວຸ່ນວັ່ນເລີຍ. ອັນນີ້ມັນສວຍງາມ. ອັນນີ້ກໍພີ່ນ້ອງຫວຽດນາມເພິ່ນແກ່ນີ້ ບັນຍາກາດອ້ອມໆ. ນີ້ບໍ່ຫ້ວຍນ້ຳພາວນະ. ຂົວນີ້ເນາະ ຂົວນ້ຳພາວ ຂົວນ້ຳພວງ. ຟ້າໃສເລີຍນີ້ ນ້ຳນີ້ ນີ້ ໃສນີ້. ບັນຍາກາດນີ້ ພູຜາປ່າດົງ ໃສໆ. ອັນນີ້ຄືຂົວນ້ຳພາວນີ້ ໄຫຼມາແຕ່ຫວຽດນາມ ໄຫຼມາແຕ່ຫວຽດນາມ. ເຮົາຖ່າຍບັນຍາກາດຂົວຊາຍແດນລະຫວ່າງລາວກັບຫວຽດນາມ ຢູ່ດ່ານສາກົນ ດ່ານສາກົນນ້ຳພາວນີ້. ອັນນີ້ຄືລົດເຂົ້າຊາຍແດນຫວຽດນາມນີ້ທ່ານຜູ້ຊົມ. ລົດເຂົ້າຊາຍແດນຫວຽດນາມເດີນີ້ ຫຼາຍໆເດ້ ມາຈາກຝັ່ງລາວເຂົ້າສູ່ຊາຍແດນຫວຽດນາມ. ດ່ານສາກົນລາວຫວຽດນາມນ້ຳພາວ. ອັນນີ້ຄືຢູ່ດ່ານສາກົນລາວຫວຽດນາມນ້ຳພາວທ່ານຜູ້ຊົມ. ບັນຍາກາດໃນຂະນະນີ້ນະ ເຮົາກໍເລີຍຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ໄດ້ເບິ່ງນຳກັນ. ນີ້ລົດນີ້ ລົດນີ້ຫຼາຍໆ. ບັນຍາກາດຊິປະມານນີ້ແຫຼະນີ້ ມີແຕ່ພູຜາເລີຍອ້ອມໆນີ້ນະ ຫົນທາງເຂົ້າຫວຽດນາມນະ. ນີ້ ເຫັນບໍ່ ພູຜາປ່າດົງ ບັນຍາກາດອ້ອມໆໃຫ້ເບິ່ງ. ອັນນີ້ເຮົາຢູ່ຊາຍແດນລາວຫວຽດນາມ ດ່ານສາກົນນ້ຳພາວ ນ້ຳພາວ ເມືອງຄຳເກີດ ແຂວງບໍລິຄຳໄຊ. ບັນຍາກາດອ້ອມໆ ເຫັນບໍ່ ຂອງລອບນອກນີ້ຊິປະມານນີ້ນີ້. ທາງຫຼັງກໍຊິເປັນພູຜາສະຫຼັບຊັບຊ້ອນກັນຢູ່. ໂອ້ ບັນຍາກາດນີ້ ຮົ່ມລື່ນ ແລ້ວກໍຄັກພ້ອມນີ້ ບັນຍາກາດອ້ອມໆນີ້ ຄືຢູ່ຕ່າງປະເທດເລີຍນີ້ ເພາະວ່າທຳມະຊາດກໍສວຍສົດງົດງາມ. ບັນຍາກາດອ້ອມໆຂອງດ່ານສາກົນນີ້. ໂອ້ ອ້ອມໆ ມັນຈະເປັນພູແບບນີ້ເລີຍ ອ້ອມຮອບ ອ້ອມຮອບນີ້. ບັນຍາກາດນີ້ເຢັນພ້ອມ ເຫັນບໍ່ທ່ານຜູ້ຊົມນີ້ ເຂົາປູກຊິເປັນແບບນີ້ເລີຍນີ້ ເປັນຊັ້ນເປັນຊັ້ນ. ບັນຍາກາດອ້ອມໆນະ ນີ້ ນີ້ໃຫ້ທ່ານຜູ້ຊົມເບິ່ງນຳກັນ ນີ້ ແຄ່ນີ້ເລີຍນີ້ ຄວາມສວຍສົດງົດງາມ. ເຮົາສະຫຼັບກ້ອງມາໃຫ້ເບິ່ງນີ້ ນີ້ລົດລອບນອກນີ້ ເຫັນບໍ່ ບັນຍາກາດ ຫາຊົມໄດ້ຍາກທ່ານຜູ້ຊົມ. ຄັກ ກ່ອນຊິເຂົ້າມາໄດ້ກໍບໍ່ແມ່ນນ້ອຍ. ນີ້ບັນຍາກາດແບບນີ້ນະ. ໂອ້ ຈະນັ່ງໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດນີ້ ຄືຢູ່ຕ່າງປະເທດເລີຍແຫຼະນີ້ ເຫັນບໍ່ ທຳມະຊາດກໍງາມໆ ວິວກໍສວຍສົດງົດງາມ. ມັນເປັນພູສອງໜ່ວຍອ້ອມຂ້າງນີ້. ປາໂທ້ ຄັກລະທ່ານຜູ້ຊົມ ໃຜມີໂອກາດກໍມາທ່ຽວມາຊົມເດີນີ້. ໂອ້ ຄັກຫຼາຍ ມີໂອກາດກໍຊິຖ່າຍໃຫ້ເບິ່ງບ່ອນຄັກໆກວ່ານີ້ອີກ. ອັນນີ້ສ່ຳນີ້ກໍຄັກແລ້ວນີ້ ນີ້ ວິວກໍໄດ້ຫຼັກຮ້ອຍຫຼັກລ້ານນີ້ ນີ້ ຊາຍແດນລາວຫວຽດນາມ. ງາມໆໆ ນີ້ ຖ່າຍເປັນຄລິບວິດີໂອໄວ້. ໂອ້ ມາຖ່າຍຂຶ້ນມາແດ່ ຖ່າຍມາຫາ ຖ່າຍໜ້ອຍຫາ ບ່ອນງາມໆນະ. ນີ້ຖ່າຍໃຫ້ທ່ານຜູ້ຊົມເບິ່ງ ຊາຍແດນລາວຫວຽດນາມຢູ່ນີ້ນະ. ບັນຍາກາດນີ້ດີ 8 ອົງສາ 7 ອົງສາທ່ານຜູ້ຊົມ ຢູ່ໃນປັດຈຸບັນນີ້.